ຈົ້າໜ້າທີ່ ປກສ ແຂວງບໍ່ແກ້ວ ບຸກທະລາຍ ແລະ ຈັບກຸມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ຂອງແຂວງບໍ່ແກ້ວ, ໂດຍທີ່ຂະບວນການດັ່ງກ່າວບໍ່ທັນໄດ້ຕັ້ງໂຕ, ລວບໄດ້ທັງໝົດແມ່ນ 230 ຄົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການຈັບກຸມແກ້ງຄໍເຊັນເຕີອີກຄັ້ງໜຶ່ງ, ເຊິ່ງວ່າຊ່ວງນີ້ກໍຖືວ່າມີຜົນງານອອກມາເລື້ອຍໆເນາະ, ກໍຄືເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ບຸກທະລາຍ ແລະ ກໍຈັບກຸມແກ້ງຄໍເຊັນເຕີຢູ່ເມືອງຫ້ວຍຊາຍ ແລະ ກໍເມືອງຕົ້ນເຜິ້ງຂອງແຂວງບໍ່ແກ້ວ, ໂດຍຂະບວນການດັ່ງກ່າວບໍ່ທັນໄດ້ຕັ້ງໂຕ ແລະ ກໍລວບໄດ້ທັງໝົດທັນທີ ກໍຄື 230 ຄົນ. ເນື້ອໃນຂອງຂ່າວໄດ້ມາຈາກແຟນເພຈຂ່າວແຂວງບໍ່ແກ້ວ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ສ້າງຜົນງານເດັ່ນ ກໍຄືລະຫວ່າງວັນທີ 4 ຫາວັນທີ 11 ພຶດສະພາ 2026 ໂດຍການບຸກທະລາຍກຸ່ມແກ້ງຄໍເຊັນເຕີໃນສອງເມືອງໃຫຍ່ ກໍຄືເມືອງຫ້ວຍຊາຍ ແລະ ກໍເມືອງຕົ້ນເຜິ້ງຂອງແຂວງບໍ່ແກ້ວ, ສາມາດຈັບກຸມຜູ້ຕ້ອງຫາໄດ້ທັງໝົດແມ່ນ 230 ຄົນ ແລະ ກໍມີທັງຍິງ ແລະ ຊາຍ ປະກອບມີຫົກສັນຊາດ ຄືສັນຊາດລາວ ແລະ ກໍຈີນ, ມຽນມາ, ຟີລິບປິນ, ມາເລເຊຍ ແລະ ອິນໂດເນເຊຍ. ການປະຕິບັດງານໃນຄັ້ງນີ້ແບ່ງອອກເປັນສາມໄລຍະ ກໍຄືໄລຍະທີ 1 ວັນທີ 4 ຫາວັນທີ 5 ພຶດສະພາ 2026 ກໍຄືຈັບຢູ່ເມືອງຫ້ວຍຊາຍຈຳນວນ 71 ຄົນ ແລະ ຊ່ວງທີ 2 ກໍຄືວັນທີ 11 ພຶດສະພາ 2026 ແລະ ກໍມີການຈັບກຸມຢູ່ເມືອງຕົ້ນເຜິ້ງຈຳນວນ 159 ຄົນ. ປັດຈຸບັນເຈົ້າໜ້າທີ່ກຳລັງດຳເນີນຄະດີຕາມລະບຽບຂອງກົດໝາຍຂອງບ້ານເຮົາເນາະ ກໍຄື ແລະ ອັນນີ້ກໍຄືຄ່າວໆເນາະ. ບາດນີ້ດຽວເຮົາມາເບິ່ງຂ່າວທີ່ເປັນເນື້ອໃນລະອຽດຈາກແຟນເພຈສະຖານີວິທະຍຸໂທລະພາບແຂວງບໍ່ແກ້ວ, ດຽວໄປເບິ່ງນຳກັນ. ກອງບັນຊາການ ປກສ ແຂວງບໍ່ແກ້ວ ໄດ້ເພີ່ມທະວີຄວາມເຂັ້ມງວດໃນການສະກັດກັ້ນ ແລະ ຕ້ານອາຊະຍາກຳທາງເທັກໂນໂລຊີ, ສາມາດມ້າງກຸ່ມແກ້ງຄໍເຊັນເຕີທີ່ເຄື່ອນໄຫວຢູ່ເຂດເມືອງຫ້ວຍຊາຍ ແລະ ເມືອງຕົ້ນເຜິ້ງ ໃນລະຫວ່າງຕົ້ນເດືອນພຶດສະພາ 2026 ນີ້. ຜົນຂອງການປະຕິບັດງານລົງມ້າງຈຸດເຄື່ອນໄຫວຢູ່ເມືອງຫ້ວຍຊາຍ ສາມາດກັກຕົວຜູ້ຖືກຫາໄດ້ທັງໝົດ 71 ຄົນ, ໃນວັນທີ 4 ພຶດສະພາ 2026 ກັກຕົວ 47 ຄົນ, ສັນຊາດຈີນ 36 ຄົນ, ຍິງໜຶ່ງຄົນ, ມຽນມາ 11 ຄົນ, ຍິງສອງຄົນ. ວັນທີ 5 ພຶດສະພາ 2026 ກັກຕົວໄດ້ 24 ຄົນ, ສັນຊາດຈີນ 17 ຄົນ, ຍິງໜຶ່ງຄົນ, ມຽນມາ ເຈັດຄົນ, ຍິງສີ່ຄົນ. ເຈົ້າໜ້າທີ່ໄດ້ສືບຕໍ່ຂະຫຍາຍຜົນ ແລະ ເຂົ້າບຸກມ້າງຢູ່ເຂດເມືອງຕົ້ນເຜິ້ງ, ເຊິ່ງສາມາດກັກຕົວຜູ້ມີສ່ວນກ່ຽວຂ້ອງຈຳນວນ 159 ຄົນ, ໃນນັ້ນມີສັນຊາດລາວ 106 ຄົນ, ຍິງ 43 ຄົນ, ມຽນມາ 34 ຄົນ, ຍິງ 11 ຄົນ, ສັນຊາດຈີນເກົ້າຄົນ, ຟີລິບປິນຫ້າຄົນ, ຍິງສີ່ຄົນ, ມາເລເຊຍສີ່ຄົນ, ອິນໂດເນເຊຍໜຶ່ງຄົນ. ຜ່ານການປະຕິບັດງານໃນຄັ້ງນີ້, ເຈົ້າໜ້າທີ່ສາມາດກັກຕົວຜູ້ຖືກຫາໄດ້ທັງໝົດ 230 ຄົນ ແລະ ສາມາດຍຶດໄດ້ຂອງກາງ, ຄອມພິວເຕີ, ໂທລະສັບມືຖື ແລະ ຊິມກາດຈຳນວນຫຼາຍ. ສຳລັບລາຍລະອຽດຂອງການສືບສວນສອບສວນ ເພື່ອຊອກຫາຜູ້ເຂົ້າຮ່ວມຂະບວນການ ແລະ ຂັ້ນຕອນການດຳເນີນຄະດີຕາມລະບຽບກົດໝາຍ ແມ່ນຈະມີການແຈ້ງໃຫ້ຊາບຕື່ມພາຍຫຼັງ. ການລົງກວາດລ້າງຄັ້ງນີ້ສະແດງໃຫ້ເຫັນວ່າ ກຸ່ມມິດສາຊີບຍັງຄົງມີການເຄື່ອນໄຫວຢ່າງຕໍ່ເນື່ອງ ໃນຮູບແບບການສ້າງເຄືອຂ່າຍສາກົນ. ປະຊາຊົນຄວນມີສະຕິລະວັງຕົວຕໍ່ການຊັກຊວນເຮັດວຽກທີ່ໄດ້ເງິນງ່າຍ, ການໂທມາຫຼອກລວງຈາກເບີແປກ ຫຼື ການໃຊ້ຂໍ້ມູນສ່ວນຕົວທາງອອນລາຍ. ເຈົ້າໜ້າທີ່ ປກສ ແຂວງບໍ່ແກ້ວ ແຈ້ງເຕືອນໃຫ້ພໍ່ແມ່ຜູ້ປົກຄອງ ຈົ່ງເອົາໃຈໃສ່ຕິດຕາມ ແລະ ແນະນຳລູກຫຼານຂອງຕົນ ບໍ່ໃຫ້ພົວພັນກັບສິ່ງທີ່ບໍ່ຖືກຕ້ອງ, ເພາະຄອບຄົວຄືຮາກຖານທີ່ສຳຄັນ. ຖ້າພໍ່ແມ່ໃຫ້ຄວາມຮັກ, ຄວາມອົບອຸ່ນ ແລະ ເປັນທີ່ປຶກສາທີ່ດີໃຫ້ລູກຫຼານໄດ້ເຂົ້າໃຈ, ກໍມີສະຕິຢັ້ງຢືນ ແລະ ບໍ່ຫຼົງທາງໄປໃນທາງທີ່ຜິດ. ເມື່ອເຈົ້າໜ້າທີ່ກວດພົບເຫັນ ແມ່ນຈະຖືກດຳເນີນຄະດີຕາມລະບຽບກົດໝາຍ. ແລະ ທີ່ຜ່ານໄປກໍຄືພາບຂ່າວເນາະ ທີ່ວ່າເກີດຂຶ້ນເນາະ ຈະລະອຽດແດ່ໜ້ອຍໜຶ່ງເນາະ ກໍຄືຊ່ວງນີ້ທາງການຂອງລາວກໍຖືວ່າກຳລັງທະລາຍແກ້ງສະແກມເມີຢ່າງໜັກ ແລະ ກໍມີຜົນງານອອກມາຢ່າງຕໍ່ເນື່ອງ. ຄືໃນຊ່ວງທີ່ຜ່ານມາ ຫຼາຍຄົນກໍໜ້າຈະໄດ້ເຫັນຂ່າວນຳກັນ, ເຊິ່ງທາງລາຍການຂອງເຮົາກໍນຳສະເໜີໄປເຊັ່ນດຽວກັນ. ຄືເລີ່ມຕົ້ນເນາະ ທີ່ເຮົາເຫັນເປັນຂ່າວໃຫຍ່ກໍຄືການຈັບກຸມຢູ່ແຂວງຫົວພັນ, ເຊິ່ງວ່າຈັບກຸມໄດ້ທັງໝົດກໍຄື 231 ຄົນ, ໃນນັ້ນກໍຄືຊາວຫວຽດນາມ 223 ຄົນ ແລະ ກໍຕໍ່ມາທີ່ເປັນຂ່າວໃຫຍ່ຊ່ວງກ່ອນໜ້ານີ້ໜ້ອຍດຽວ ກໍຄືທີ່ແຂວງ ງສະຫວັນນະເຂດ ມີການຈັບກຸມໄດ້ທັງໝົດ 605 ຄົນ ເຊິ່ງມາຈາກຫຼາກຫຼາຍສັນຊາດ ສ່ວນໃຫຍ່ແມ່ນຊາວຈີນເນາະ ເຊິ່ງວ່າໄດ້ກາຍເປັນຂ່າວທີ່ນຳສະເໜີໄປທົ່ວພູມິພາກ ທີ່ວ່າການຈັບກຸມ ຫຼືວ່າທະລາຍແກ້ງຄໍເຊັນເຕີຄັ້ງໃຫຍ່ ກໍຄືໄປຈັບຢູ່ໃນໂຮງແຮມແຫ່ງໜຶ່ງເນາະ ກໍຄືໄດ້ມາ 605 ຄົນ ແລະ ລ່າສຸດນີ້ແຫຼະ ກໍຄືຢູ່ແຂວງບໍ່ແກ້ວ ຈັບກຸມໄດ້ 230 ຄົນ ຈາກຫຼາກຫຼາຍສັນຊາດເຊັ່ນດຽວກັນເນາະ. ສິ່ງທີ່ເຫັນໄດ້ຊັດໃນຕອນນີ້ກໍຄືກຸ່ມແກ້ງສະແກມເມີມັນໄດ້ກະຈາຍໂຕໄປຕາມຫົວເມືອງຕ່າງໆ ເພື່ອທີ່ຈະສໍ້ໂກງປະຊາຊົນລາວຈາກຫຼາກຫຼາຍຮູບແບບ ທີ່ເຮົາເຫັນຜ່ານຫູຜ່ານຕາໃນໂຊຊຽວມີເດຍ ກະຄ່ອນຂ້າງທີ່ຈະຫຼາຍ ບໍ່ວ່າຈະເປັນຫວຍຂູດ, ການປ່ອຍເງິນກູ້, ເລື່ອງຂອງການຊິງໂຊກ, ຜູ້ໂຊກດີຫຍັງຕ່າງໆ ຖືວ່າຫຼາກຫຼາຍຮູບແບບທີ່ວ່າເຂົາເຈົ້າໃຊ້ໃນການສໍ້ໂກງຊັບ. ຈັ່ງໃດກໍຊົມເຊີຍການເຮັດວຽກຂອງເຈົ້າໜ້າທີ່ ຕອນນີ້ກໍຄືມີຄວາມຈິງຈັງຫຼາຍ ແລະ ກໍມີປະສິດທິພາບໃນການເຮັດວຽກສົມຄວນ ກໍຄືມີຜົນງານອອກມາຕໍ່ເນື່ອງ. ເຊື່ອວ່າອີກບໍ່ນານສະແກມເມີຈະຫຼຸດນ້ອຍຖອຍລົງ ເຖິງແມ່ນວ່າຈະບໍ່ໝົດໄປ ແຕ່ມັນກະຫຼຸດນ້ອຍຖອຍລົງ ກໍຖືວ່າຍັງດີຂຶ້ນເນາະ. ບາດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືຊາຍໄທພະຍາຍາມທີ່ຈະລັກລອບນຳເຂົ້າສິນຄ້າທີ່ເປັນຢາສູບ ແລະ ກະເບຍລາວ ໂດຍບໍ່ຜ່ານດ່ານພາສີ ແຕ່ວ່າສຸດທ້າຍໄປບໍ່ລອດ ຖືກເຈົ້າໜ້າທີ່ຕຳຫຼວດຂອງປະເທດໄທຈັບກຸມໄວ້ໄດ້. ກອງຮ້ອຍທະຫານພານສະເພາະກິດທີ 2109 ກອງພັນທະຫານພານສະເພາະກິດ 21 ໄດ້ຈັດກຳລັງພົນອອກລາດຕະເວນລຽບຕາມແຄມແມ່ນ້ຳຂອງ ຢູ່ເຂດບ້ານຄົກໄຜ່ ໝູ່ 6 ຕຳບົນປາກຊົມ ອຳເພີປາກຊົມ ຈັງຫວັດເລີຍ. ໃນລະຫວ່າງການປະຕິບັດໜ້າທີ່ ເຈົ້າໜ້າທີ່ໄດ້ກວດພົບຊາຍຕ້ອງສົງໄສໜຶ່ງຄົນ ຢືນຢູ່ທາງຂຶ້ນແຄມຝັ່ງແມ່ນ້ຳຂອງ ເຊິ່ງມີທ່າທີທີ່ມີພິລຸດໜ້າສົງໄສ. ດັ່ງນັ້ນ ເຈົ້າໜ້າທີ່ຈຶ່ງໄດ້ເຂົ້າສະແດງຕົວເພື່ອຂໍກວດກາ ແລະ ກະເຂົ້າກວດຄົ້ນເຄື່ອງສຳພາລະ. ຜ່ານການກວດຄົ້ນສຳພາລະຂອງຊາຍຄົນດັ່ງກ່າວ ພົບເຫັນຢາສູບທີ່ເປັນສິນຄ້າທີ່ມາຈາກຝັ່ງ ສປປ ລາວ ຈຳນວນເກົ້າຕຸດໃຫຍ່ ແລະ ກະເບຍລາວທີ່ວ່າເປັນສິນຄ້າຈາກຝັ່ງ ສປປ ລາວ ເຊັ່ນກັນ ຈຳນວນໜຶ່ງແພັກ. ເຈົ້າໜ້າທີ່ຈຶ່ງໄດ້ທຳການກັກຕົວ, ເຊິ່ງໃນເບື້ອງຕົ້ນໄດ້ແຈ້ງຂໍ້ກ່າວຫາກໍຄື ຄອບຄອງສິນຄ້າທີ່ບໍ່ໄດ້ເສຍພາສີ. ຈາກນັ້ນຈຶ່ງໄດ້ຄວບຄຸມຕົວຜູ້ຕ້ອງຫາ ພ້ອມກັບຂອງກາງທັງໝົດ ສົ່ງໃຫ້ສະຖານີຕຳຫຼວດພູທອນປາກຊົມ ເພື່ອດຳເນີນຄະດີຕາມລະບຽບກົດໝາຍຂອງໄທຕໍ່ໄປ. ອັນນີ້ກໍຄືເລື່ອງຂອງການລັກລອບນຳເຂົ້າສິນຄ້າຈາກຝັ່ງ ສປປ ລາວ ເອົາເຂົ້າໄປຍັງຝັ່ງໄທ. ເຫດການລັກສະນະແບບນີ້ແມ່ນມີໃຫ້ເຫັນອອກມາເລື້ອຍໆ ຜ່ານຂ່າວເນາະ, ກໍຄືຖືກຈັບຢູ່ເລື້ອຍໆ, ກໍຄືນຳສະເໜີເລື້ອຍໆ, ແຕ່ກະຍັງມີຄົນເຮັດຢູ່ເລື້ອຍໆເຊັ່ນດຽວກັນ. ສິນຄ້າລາວເປັນທີ່ຕ້ອງການສຳລັບຄົນໄທບາງກຸ່ມເນາະ, ບໍ່ວ່າຈະເປັນຢາສູບ ຫຼືວ່າເບຍລາວ, ເພາະວ່າມັນມີຄວາມແຕກຕ່າງຈາກສິນຄ້າທີ່ຜະລິດໃນປະເທດໄທ. ທີ່ຈິງສິນຄ້າທີ່ຈັບໄດ້ເນາະ ມັນກໍບໍ່ໄດ້ແມ່ນວ່າຈຳນວນຫຼວງຫຼາຍຫຍັງດອກ, ແຕ່ວ່າມັນກະ ຊິວ່າຈັ່ງໃດເນາະ, ກໍຄືເຈົ້າໜ້າທີ່ຂອງໄທກໍບໍ່ປ່ອຍເນາະ, ເພາະວ່າເຂົາອາດຈະເບິ່ງວ່າເອົາໄປເພື່ອການຄ້າ ຫຼືວ່າເອົາໄປຂາຍ, ເພາະວ່າເອົາເຂົ້າໄປຫຼາຍ, ຖ້າວ່າເອົາເຂົ້າໄປກິນ ຫຼືວ່າເອົາເຂົ້າໄປສູບແບບນີ້ ມັນໜ້າຈະບໍ່ເກີນຕຸດສອງຕຸດ, ແຕ່ວ່າອັນນີ້ເອົາໄປເກົ້າຕຸດ ຖືວ່າເປັນການເອົາເຂົ້າໄປຫຼາຍເນາະ, ອາດຈະເປັນເພື່ອການຄ້າ ເອົາໄປຂາຍຕໍ່. ຫຼາຍໆຄົນໄດ້ມາທ່ຽວລາວ ໄດ້ລອງສິນຄ້າລາວແລ້ວຕິດໃຈ, ເວລາກັບໄທກໍຢາກຈະຊື້ໄປແບບຕິດໄມ້ຕິດມືໄປຝາກພີ່ຝາກນ້ອງ ເພື່ອໃຫ້ເຂົາເຈົ້າໄດ້ລິ້ມລອງ, ໂດຍສະເພາະເລື່ອງຂອງເບຍລາວ. ຫຼາຍຄົນກະເຄີຍຖາມເຮົາເນາະວ່າ ເອົາເບຍລາວຂ້າມໄປຝັ່ງໄທໄດ້ບໍ່ ໜຶ່ງແພັກວ່າຊີ້. ໜຶ່ງແພັກບາງທີເພິ່ນກະອະນຸໂລມ ບາງທີກະບໍ່ອະນຸໂລມ, ມັນກະແລ້ວແຕ່ ມັນຂຶ້ນກັບບຸກຄົນນຳດ້ວຍເນາະ. ບາດນີ້ເຮົາມາຕໍ່ອີກຂ່າວໜຶ່ງ ກໍຄືເຈົ້າໜ້າທີ່ນະຄອນໂຮຈິມິນເຂົ້າທະລາຍແຫຼ່ງຜະລິດຊີ້ນງົວປອມ ໂດຍການໃຊ້ສານເຄມີແປງສະພາບຊີ້ນໝູພັນເນາະ. ໂດຍການໃຊ້ສານເຄມີແປງສະພາບຊີ້ນໝູພັນກວ່າ 65 ໂຕນ ສົ່ງຂາຍທ້ອງຕະຫຼາດ. ໃນຂອງຂ່າວເຮົາໄດ້ມາຈາກແຟນເພຈ ໂຕຍລາເຊິນ ເຕີນຟູ. ທີ່ນະຄອນໂຮຈິມິນ ປະເທດຫວຽດນາມ, ທ້າວ ງວຽນ ວັນທາຍ ຖືກກ່າວຫາວ່າໄດ້ຮັບຊື້ຊີ້ນໝູແມ່ພັນໃນລາຄາຖືກ, ຈາກນັ້ນໄດ້ນຳມາແຊ່ສານເຄມີ ແລ້ວກໍປະສົມກັບເລືອດໝູ ເພື່ອທີ່ຈະດັດແປງສະພາບໃຫ້ກາຍເປັນຊີ້ນງົວປອມ ແລ້ວກໍສົ່ງອອກຂາຍສູ່ທ້ອງຕະຫຼາດໄປແລ້ວຫຼາຍກວ່າ 65 ໂຕນ. ໃນວັນທີ 11 ພຶດສະພາ 2026 ທ້າວ ທາຍ ແລະກໍທ້າວ ງວຽນ ວັນທັງ ກໍຄືອາຍຸ 36 ປີ ຖືກກອງບັນຊາການຕຳຫຼວດເສດຖະກິດຂອງນະຄອນໂຮຈິມິນ ກັກຕົວ ແລະ ດຳເນີນຄະດີໃນຂໍ້ຫາເລື່ອງຂອງການລະເມີດກົດລະບຽບດ້ານຄວາມປອດໄພຂອງອາຫານ ຜ່ານການກວດກາໂຮງງານແຫ່ງໜຶ່ງທີ່ຕັ້ງຢູ່ໃນເຂດບິງຈີດົງ, ກໍຄືເຈົ້າໜ້າທີ່ຕຳຫຼວດເສດຖະກິດໄດ້ອອກກວດພົບເຄືອຂ່າຍເລື່ອງຂອງການຜະລິດ ແລະ ຈຳໜ່າຍຊີ້ນງົວປອມ ທີ່ຜ່ານການແຊ່ສານເຄມີ ໂດຍມີທ້າວ ທາຍ ເປັນຜູ້ນຳຂະບວນການ. ຕາມການສືບສວນສອບສວນໃຫ້ຮູ້ວ່າ ນັບຕັ້ງແຕ່ປີ 2024 ເປັນຕົ້ນມາ, ທ້າວ ທາຍ ໄດ້ຊື້ຊິ້ນສ່ວນຂາໝູ ກໍຄືເປັນໝູພັນ ໃນລາຄາປະມານ 110,000 ດົງຕໍ່ກິໂລກຣາມ, ຈາກນັ້ນນຳມາຊອຍເປັນຕອນນ້ອຍໆ ແລ້ວກໍແຊ່ດ້ວຍສານເຄມີໂຊດຽມເມຕາໄບຊັນໄຟ ເພື່ອດັບກິ່ນຄາວ ແລະ ປ່ຽນແປງສະພາບຂອງຊີ້ນ. ຫຼັງຈາກນັ້ນ, ຊີ້ນດັ່ງກ່າວຈະຖືກນຳໄປແຊ່ໃນເລືອດໝູ ເພື່ອສ້າງສີສັນໃຫ້ຄ້າຍຄືກັບຊີ້ນງົວ ແລະ ນຳອອກໄປຂາຍໃນລາຄາ 150,000 ດົງຕໍ່ກິໂລກຣາມ. ນອກຈາກການຜະລິດຊີ້ນງົວປອມແລ້ວ, ທ້າວ ທາຍ ຍັງໄດ້ຊື້ຊີ້ນງົວແຊ່ແຂງລາຄາຖືກມາແຊ່ໃນສານເຄມີຊະນິດດຽວກັນ ເພື່ອຮັກສາສີສັນໃຫ້ເບິ່ງຄືໃໝ່ ແລະ ກະຍືດອາຍຸການເກັບຮັກສາໃຫ້ດົນຂຶ້ນ ກ່ອນຈະນຳອອກມາຂາຍໃນລາຄາ 180,000 ດົງຕໍ່ກິໂລກຣາມ. ອັນນີ້ຄືເນື້ອໃນຂອງຂ່າວທີ່ວ່າເກີດຂຶ້ນຢູ່ເພື່ອນບ້ານ ຂອງເຮົາ ຖືວ່າເປັນຂ່າວທີ່ກຳລັງຖືກແຊຫຼາຍໃນທຸກແຟນເພຈຂອງຫວຽດນາມ ຄືນຳສະເໜີຂ່າວນີ້ ເລື່ອງຂອງອາຫານການກິນທີ່ມັນປອມ ອັນນີ້ມັນເປັນສິ່ງທີ່ອັນຕະລາຍ ແລະ ກໍມີຜົນກະທົບກັບຜູ້ບໍລິໂພກໂດຍກົງເນາະ. ທຸກມື້ນີ້ແທບບໍ່ມີຫຍັງປອດໄພແລ້ວເນາະ ສຳລັບອາຫານການກິນໃນຊີວິດປະຈຳວັນ ບໍ່ວ່າປະເທດເພື່ອນບ້ານ ຫຼືວ່າປະເທດເຮົາກໍຕາມເນາະ ກໍຄືມັນບໍ່ຄ່ອຍປອດໄພ ຂອງແທ້ຂອງປອມມັນອັນຕະລາຍພໍໆກັນສຳລັບທຸກມື້ນີ້. ເນື້ອສັດທຸກປະເພດ ທັງໝູ ເຫັດ ເປັດ ໄກ່ເນາະ ລ້ວນແລ້ວແຕ່ຖືກເລັ່ງໃຫ້ເຕີບໂຕດ້ວຍສານເຄມີ ສ່ວນໃຫຍ່ຈະລ້ຽງກັນບໍ່ພໍເທົ່າໃດເດືອນ ກະອອກມາຈຳໜ່າຍແລ້ວ ກໍຄືສ່ວນໜຶ່ງມາຈາກສານເຄມີ ກໍຄືເລັ່ງໃຫ້ເຕີບໂຕ ທັງສີດເລື່ອງຂອງຢາເຂົ້າໄປ ຢາກັນພະຍາດຫຍັງຕ່າງໆ ລວມທັງພວກສານເຄມີທີ່ວ່າຢູ່ໃນຫົວອາຫານເພື່ອເລັ່ງໃຫ້ເຕີບໂຕ. ສັງເກດຜັກທີ່ຂາຍໃນຕະຫຼາດກໍບໍ່ຕ່າງຫຍັງກັນທຸກມື້ນີ້ເນາະ ກໍຄືຢູ່ໄດ້ນານສູງສຸດບໍ່ເກີນ 2 ວັນ ວັນດຽວກໍຫ່ຽວ ວັນທີສອງກໍຄືເປື່ອຍ ແມ້ແຕ່ໃສ່ຕູ້ເຢັນກໍເປື່ອຍ. ຖ້າທຽບໃສ່ຜັກທີ່ວ່າປູກຕາມທຳມະຊາດ ມັນຈະບໍ່ເປື່ອຍ ແຕ່ວ່າມັນຈະເຫຼືອງ ແລະ ກໍຄ່ອຍໆຕາຍໄປ ມັນຈະແຕກຕ່າງກັນເນາະ. ທຸກມື້ນີ້ແມ້ແຕ່ໄຂ່ໄກ່ຍັງບໍ່ປອດໄພເໝືອນເມື່ອກ່ອນແລ້ວເນາະ ກໍຄືມັນແຕກຕ່າງກັນຫຼາຍ. ສັງເກດໄຂ່ໄກ່ທຸກມື້ນີ້ຢູ່ໄດ້ບໍ່ເຖິງເດືອນກໍປ່ຽນສະພາບແລ້ວເນາະ ກໍກາຍເປັນນ້ຳທົ່ວໄປ. ທາງເລືອກທີ່ດີທີ່ສຸດສຳລັບຜູ້ທີ່ວ່າເຂົາເຈົ້າມີເງື່ອນໄຂເນາະ ລ້ຽງສັດເອງ ລ້ຽງເຫັດ ຂໍອະໄພ ລ້ຽງໄກ່ ລ້ຽງໝູກິນເອງ ແລະ ກໍປູກຜັກກິນເອງ ໂຕນີ້ເປັນສິ່ງທີ່ດີທີ່ສຸດ ເພາະວ່າເຮົາສາມາດທີ່ຈະຄອນໂທຣນເລື່ອງຂອງສານເຄມີທີ່ຈະໃຊ້ ຫຼືວ່າເຮົາອາດຈະໃຊ້ປຸ໋ຍຄອກ ຫຼືວ່າຫຍັງຕ່າງໆໃນການປູກຜັກ ອັນນີ້ກໍຈະເຮັດໃຫ້ມັນມີຄວາມປອດໄພສູງກວ່າການທີ່ເຮົາໄປຊື້ກິນຢູ່ຕະຫຼາດເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່ ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.